ເປັນຫຍັງເຮົາຕ້ອງສຶກສາຮຽນຮູ້? ເປັນຫຍັງເຮົາຕ້ອງກຽມຕົວເອງໃຫ້ພ້ອມຢູ່ຕະຫຼອດເວລາ? ກ່ອນຈະຕອບຄຳຖາມນີ້, ຂ້ອຍມີນິທານເລື່ອງໜຶ່ງຈະເລົ່າສູ່ຟັງ. ມີໝູປ່າໂຕໜຶ່ງທີ່ກຳລັງຕັ້ງໜ້າຕັ້ງຕາໃນການຝົນແຂ້ວຂອງຕົວເອງໃຫ້ຄົມຢູ່ສະເໝີ ແລະ ໃນແຕ່ລະມື້ໝູປ່າໂຕນັ້ນກໍຈະຝົນແຂ້ວຂອງຕົວເອງໃຫ້ຄົມຢູ່ທຸກໆມື້. ມີໝາຈອກໂຕໜຶ່ງ, ເວລາໃດທີ່ມັນຍ່າງກາຍໝູປ່າໂຕນັ້ນ, ມັນກໍມັກຈະເວົ້າໃສ່ໝູປ່າວ່າມັກສະແດງຕົນອວດອົງຕົນເອງ ວ່າແຕ່ຕົນເອງມີແຂ້ວທີ່ແຫຼມຄົມ. ແຕ່ໝູປ່າກໍບໍ່ໄດ້ສົນໃຈກັບຄຳເວົ້າຂອງໝາຈອກໂຕນັ້ນ, ຕັ້ງໜ້າໃນການຝົນແຂ້ວຂອງຕົວເອງຕໍ່ໄປ. ແລະ ຢູ່ມາມື້ໜຶ່ງ ໝາຈອກໂຕນັ້ນກໍເອີ່ຍປາກເວົ້າຂຶ້ນວ່າ, ໝູປ່າເອີຍ, ຂ້ອຍບໍ່ເຫັນວ່າຢູ່ແຖວນີ້ຈະມີສິ່ງທີ່ເປັນອັນຕະລາຍບ່ອນໃດ. ຍາມໃດຄືວ່າເຫັນແຕ່ເຈົ້າຝົນແຂ້ວຂອງຕົວເອງຢູ່ຕະຫຼອດເວລາ. ເຈົ້າຊິເຮັດໃຫ້ມັນຄົມໄປຮອດໃສ? ໝູປ່າກໍເລີຍຕອບວ່າ, ແມ່ນແລ້ວ, ຖືກຄວາມເຈົ້າ. ແຕ່ຖ້າເວລາໃດມີອັນຕະລາຍ, ຂ້ອຍບໍ່ມີເວລາທີ່ຈະມານັ່ງຝົນແຂ້ວຢູ່ນີ້. ສະນັ້ນ ຂ້ອຍຈຶ່ງກຽມຄວາມພ້ອມໄວ້ກ່ອນ, ບໍ່ສະນັ້ນຂ້ອຍຈະເກີດອັນຕະລາຍ. ມາຮອດນີ້ ຂ້ອຍຄິດວ່າທຸກຄົນຈະເຂົ້າໃຈຄຳຕອບແດ່ແລ້ວ. ໃນຊີວິດຂອງຄົນເຮົາມີຫຼາຍຄັ້ງທີ່ໃນຍາມທີ່ເຮົາພະຍາຍາມຕັ້ງໃຈເຮັດສິ່ງໃດສິ່ງໜຶ່ງ, ໃນຍາມທີ່ເຮົາພະຍາຍາມຕັ້ງໃຈສຶກສາຮຽນຮູ້, ກໍມັກຈະມີໝູ່ເພື່ອນ ຫຼື ບຸກຄົນທີ່ຢູ່ອ້ອມຂ້າງມັກເວົ້າໃສ່, ມັກເວົ້າໃຫ້ຫຼາຍຢ່າງສາລະພັດ, ມັກຕັ້ງໃຈຮຽນບໍ່, ມັກເກັ່ງໃຫຍ່, ຫຼາຍຢ່າງສາລະພັດ. ແຕ່ຢ່າໄປສົນໃຈກັບຄຳເວົ້າເຫຼົ່ານັ້ນ, ເພາະບຸກຄົນເຫຼົ່ານັ້ນເຂົາບໍ່ໄດ້ຮູ້ກ່ຽວກັບຈຸດປະສົງ ຫຼືວ່າເປົ້າໝາຍຂອງເຮົາ, ເຂົາບໍ່ໄດ້ເຂົ້າໃຈສິ່ງທີ່ເຮົາເຮັດ. ຖ້າເຈົ້າເຊື່ອໝັ້ນ ແລະ ຄິດວ່າສິ່ງທີ່ເຈົ້າເຮັດນັ້ນມີປະໂຫຍດຕໍ່ກັບໂຕເຈົ້າເອງ, ຄຳເວົ້າຂອງຜູ້ອື່ນກໍບໍ່ມີຜົນຫຍັງກັບການກະທຳຂອງເຈົ້າ. ຢ່າໄປສົນໃຈ, ຢ່າໄປໃສ່ໃຈກັບຄຳເວົ້າເຫຼົ່ານັ້ນ. ຈົ່ງຕັ້ງໜ້າເຮັດໃນສິ່ງທີ່ຕົນເອງມັກ, ເຮັດໃນສິ່ງທີ່ຕົນເອງຮັກ ແລະ ເຮັດໃນສິ່ງທີ່ຖືກຕ້ອງ, ເຮັດໃນສິ່ງທີ່ເປັນປະໂຫຍດໃຫ້ກັບຕົນເອງ. ສ້າງໃຫ້ຕົນເອງມີຄວາມຮູ້ຄວາມສາມາດ ແລະ ກຽມຄວາມພ້ອມໃຫ້ຕົນເອງຢູ່ສະເໝີ, ເພາະໃນອະນາຄົດເຮົາບໍ່ຮູ້ດອກວ່າແມ່ນຫຍັງຈະເກີດຂຶ້ນແດ່, ແຕ່ຖ້າເຮົາກຽມຄວາມພ້ອມໄວ້ ຖືວ່າໄດ້ປຽບທີ່ສຸດ. ເພາະວ່າຖ້າລໍຖ້າໃຫ້ແຕ່ບັນຫາມາຮອດ, ຖ້າລໍຖ້າໃຫ້ອະນາຄົດມາຮອດ ແລ້ວຈຶ່ງຄ່ອຍເຮັດ, ຄ່ອຍລົງມືທຳ, ຄ່ອຍຄິດຫາວິທີແກ້ໄຂບັນຫາ, ຄິດວ່າມັນໜ້າຈະບໍ່ທັນການແລ້ວ ແລະ ເຮັດໃຫ້ເຮົາເສຍເວລາໄປນຳອີກ. ປຽບດັ່ງໝູປ່າໂຕນັ້ນທີ່ຍາມໃດກໍກຽມຄວາມພ້ອມໃຫ້ກັບຕົນເອງຢູ່ສະເໝີ ເພື່ອໃຫ້ຫຼຸດພົ້ນອອກຈາກອັນຕະລາຍທີ່ຈະມາຮອດໃນອະນາຄົດ. ສະນັ້ນ ທຸກໆທ່ານຍັງມີໂອກາດ, ທຸກໆຄົນຍັງມີເວລາ. ໃນຍາມທີ່ທ່ານຍັງມີເຫື່ອແຮງ, ໃນຍາມທີ່ທ່ານຍັງມີກຳລັງ, ຍັງຫ້າວຫັນ ແລະ ໃນຕອນທີ່ທ່ານຍັງນ້ອຍ, ພະຍາຍາມທີ່ຈະສຶກສາຄົ້ນຄວ້າຮຽນຮູ້ໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້ ເພື່ອກຽມຄວາມພ້ອມໃຫ້ກັບຕົນເອງໃນອະນາຄົດ, ກຽມຄວາມພ້ອມໃຫ້ກັບຕົນເອງທີ່ຈະປະເຊີນບັນຫາໃນຕໍ່ໜ້າ. ພະຍາຍາມທີ່ຈະຊອກຮູ້ຮ່ຳຮຽນ, ຢ່າປ່ອຍໃຫ້ເວລາຜ່ານໄປລ້າໆ ແລະ ສຸດທ້າຍທ່ານກໍຈະກັບມາຈົ່ມກັບຕົວເອງວ່າເສຍດາຍເວລາທີ່ຜ່ານມາ, ຖ້າຕັ້ງໃຈໃນມື້ນັ້ນກໍຄົງຈະບໍ່ເປັນແບບນີ້. ດັ່ງນັ້ນ ທ່ານລອງຖາມຕົວເອງເບິ່ງວ່າ ໃນມື້ນີ້, ໃນຕອນນີ້ ທ່ານໄດ້ພະຍາຍາມຊອກຮູ້ຮ່ຳຮຽນ, ທ່ານໄດ້ພະຍາຍາມກຽມຄວາມພ້ອມໃຫ້ກັບຕົນເອງແລ້ວບໍ່? ທ່ານພະຍາຍາມກຽມຄວາມພ້ອມໃຫ້ກັບຕົນເອງໃນ 1 ປີ, ໃນ 2 ປີ ຫຼື 3 ປີຂ້າງໜ້າ ຫຼື ໃນອະນາຄົດຂອງທ່ານແລ້ວຫຼືຍັງ? ຖ້າທ່ານຍັງບໍ່ທັນໄດ້ເຮັດ, ຖ້າທ່ານຍັງບໍ່ທັນໄດ້ລົງມື, ຈົ່ງລົງມືເຮັດໃນມື້ນີ້, ແລ້ວທ່ານຈະບໍ່ເສຍໃຈໃນອະນາຄົດ. ຂ້ອຍຫວັງວ່າແນວຄິດນີ້ ຫຼື ຂໍ້ຄິດນີ້ ຈະເປັນແງ່ຄິດ ແລະ ເປັນປະໂຫຍດໃຫ້ກັບທຸກໆຄົນ.